ບາງຄັ້ງອຸ່ນເລື່ອນເບິ່ງໂຊຊຽວນະທຸກຄົນ ກໍເຫັນໝູ່ເພື່ອນຫຼາຍໆຄົນລຸ້ນລາວຄາວດຽວກັນ ເຂົາກໍໄປໄກກວ່າອຸ່ນຫຼາຍໆຄົນແລ້ວ. ບາງຄົນມີບ້ານ ບາງຄົນມີລົດແລ້ວ ບາງຄົນມີທຸລະກິດເປັນຂອງຕົນເອງ ບາງຄົນມີຊີວິດທີ່ດູດີຂຶ້ນໝັ້ນຄົງ. ອຸ່ນກໍຍັງອົດຖາມຕົວເອງບໍ່ໄດ້ວ່າ ເປັນຫຍັງເຮົາຄືຍັງຢູ່ຕົງນີ້? ອຸ່ນກໍຍັງຄົງຄິດແບບນັ້ນ. ເຄີຍຮູ້ສຶກວ່າຕົນເອງເດີນຊ້າກວ່າເພື່ອນ ເຄີຍຮູ້ສຶກວ່າຕົນເອງຕາມຄົນອື່ນບໍ່ທັນ. ແຕ່ເຮົາພໍໂຕຂຶ້ນເລື້ອຍໆ ອຸ່ນກໍເຂົ້າໃຈວ່າ ການທີ່ບາງຄົນໄປໄວກວ່າເຮົາ ບໍ່ໄດ້ແປວ່າເຮົາເດີນຊ້າ ເພາະຊີວິດແຕ່ລະຄົນບໍ່ໄດ້ເລີ່ມຕົ້ນຈາກຈຸດດຽວກັນ. ບາງຄົນມີໂອກາດຫຼາຍກວ່າ ບາງຄົນມີພາລະມາກກວ່າ ບາງຄົນຕ້ອງໃຊ້ເວລານານກວ່າໃນການສ້າງຊີວິດ ແລະ ນັ້ນບໍ່ແມ່ນຜິດເລີຍ. ສິ່ງສຳຄັນບໍ່ແມ່ນວ່າມື້ນີ້ເຮົາຢູ່ຂ້າງໜ້າໃຜ ແຕ່ມື້ນີ້ເຮົາຍັງຍ່າງຕໍ່ຫຼືບໍ່ ແລະ ອຸ່ນເຊື່ອວ່າ ຊີວິດບໍ່ແມ່ນການແຂ່ງຂັນວ່າໃຜເຖິງກ່ອນ ແຕ່ເປັນການຍ່າງໄປໃຫ້ເຖິງໃນແບບຕົວຂອງເຮົາເອງ. ຖ້າມື້ນີ້ເຈົ້າຍັງເຮັດງານໜັກ ຕ້ອງຍັງເກັບເງິນ ຕ້ອງຍັງຄ່ອຍໆສ້າງອະນາຄົດທີລະກ້າວ. ຢ່າຟ້າວດູຖູກຕົວເອງ ເພາະຄວາມສຳເລັດບໍ່ໄດ້ມີເວລາດຽວສຳລັບທຸກຄົນ. ດອກໄມ້ບາງຊະນິດໃຊ້ເວລາບໍ່ກີ່ເດືອນກໍຜິບານອອກດອກ ແຕ່ບາງຕົ້ນຕ້ອງໃຊ້ເວລາຫຼາຍປີ ແລະ ບໍ່ໄດ້ໝາຍຄວາມວ່າມັນຊິງາມໜ້ອຍກວ່າກັນ. ຂໍແຕ່ຍັງເຊື່ອໃນຕົນເອງ ແລະ ຍັງບໍ່ຢຸດເດີນ ເຈົ້າຊິພູມໃຈກັບເສັ້ນທາງທີ່ຕົວເອງຜ່ານມາທັງໝົດ.